ບາຍດີ ສະຫວັດດີ ບັນຍາກາດຍາມແລງໆ ພີ່ນ້ອງປ້ອງປາຍຄືເກົ່າຄືເດີມເນາະ. ມື້ນີ້ໂອກາດດີພີ່ນ້ອງ ມື້ນີ້ນະ ສຶກໃຫຍ່ແຫ່ງປີມາແລ້ວພີ່ນ້ອງເອີຍ. ນີ້ແຫຼະ ມາເບິ່ງເຕະບານທີ່ຫຼັກ 16 ພີ່ນ້ອງ ແມ່ນຕີມໍກັບລາວພີ່ນ້ອງ ແມ່ນເວລາ 7 ໂມງເນາະ. ປັດຈຸບັນໜ້າຈະແມ່ນ 6 ໂມງປາຍພີ່ນ້ອງ ອີກຈັກໜ້ອຍໜຶ່ງ 7 ໂມງຍ່າງມາອີກຈັກໜ້ອຍໜຶ່ງເນາະ ມີການເຕະບານພີ່ນ້ອງ ອີກຈັກໜ້ອຍ ພາຊົມພາເຊຍນຳກັນເນາະ. ແຕ່ວ່າຈຸດສຳຄັນກໍຄື ໄປຈ່າຍຄ່າປີ້ລົດກ່ອນພີ່ນ້ອງ ແມ່ນ ຈ່າຍຄ່າປີ້ລົດ ແລ້ວກໍຍ່າງເຂົ້າໄປດ້ານໃນພີ່ນ້ອງ ຊິເປັນຈັ່ງໃດພີ່ນ້ອງ ເບິ່ງບັນຍາກາດນຳກັນຊິເປັນຈັ່ງໃດ. ເຂົ້າໄປດ້ານໃນເນາະ ເລີ່ມພາພີ່ນ້ອງ ພາຈົດປີ້ແລ້ວນີ້ນະ ແມ່ນ ໂອ້ ບ່ອນຈົດປີ້ບ່ອນດຽວພີ່ນ້ອງ ແມ່ນ ຄົນກຳລັງຫຼັ່ງໄຫຼເຂົ້າມາ ສ່ວນຫຼາຍຈະເປັນໄວລຸ້ນພີ່ນ້ອງ ຈະແມ່ນໄວລຸ້ນນີ້ໂຄດຫຼາຍເລີຍ ໄວລຸ້ນນະ ເບິ່ງ ໂອ້ ໄວລຸ້ນນີ້ພີ່ນ້ອງ ເຊຍລາວພີ່ນ້ອງ ຈັກໜ້ອຍກໍພີ່ນ້ອງ ແມ່ນ ຈົດປີ້ກ່ອນເຮົາ. ໂອ້ ບາງທີເຮົາລືມເຂົ້າມາເນາະ ມາຜູ້ດຽວເນາະ ແມ່ນ ມາເຫັນບໍ່ພີ່ນ້ອງ ຫຼາຍໜຶ່ງ ເຕັມພີ່ນ້ອງ ເລີ່ມຮຸມກັນລະ ເລີ່ມຮຸມແລ້ວ ເລີ່ມຮຸມແລ້ວພີ່ນ້ອງ ຈົດປີ້ກ່ອນ ຈົດປີ້ກ່ອນ ພີ່ນ້ອງປ້ອງປາຍ. ຫຼັງຈາກໄດ້ປີ້ຮຽບຮ້ອຍແລ້ວກໍຍ່າງເຂົ້າໄປດ້ານໃນພີ່ນ້ອງ ຊິມີຫຍັງເນາະຢູ່ດ້ານໃນພີ່ນ້ອງ ໄປເບິ່ງບັນຍາກາດດ້ານໃນນຳກັນເນາະ. ເຮົາຕ້ອງໄປຊື້ປີ້ພີ່ນ້ອງເນາະ ອັນນີ້ຄືປີ້ລົດພີ່ນ້ອງ ອີກຈັກໜ້ອຍໜຶ່ງ ບັດນີ້ເຮົາຈະໄປຊື້ປີ້ເຂົ້າພີ່ນ້ອງ ປີ້ເຂົ້າຊິເປັນຈັ່ງໃດເນາະ ເບິ່ງບັນຍາກາດນຳກັນດ້ານໃນຊິເປັນຈັ່ງໃດ. ໂອ້ຍ ຍ່າງໄປດ້ານໃນພີ່ນ້ອງ ແມ່ນແຫຼະພີ່ນ້ອງ ມັນຊິເປັນຈັ່ງໃດພີ່ນ້ອງ ແຕ່ວ່າໄປຊື້ປີ້ກ່ອນເນາະ ປີ້ຢູ່ແຖວໂຊນດ້ານໃນພີ່ນ້ອງ ແມ່ນ ໂອ້ຍ ພີ່ນ້ອງ ເຮົາມາແຕ່ລະເທື່ອນະ ຊື້ປີ້ນີ້ກໍໜ້າຈະຢູ່ແຖວນີ້ແຫຼະ ມາແຕ່ລະເທື່ອແມ່ນຢູ່ແຖວນີ້ ແຕ່ສົງໄສເພິ່ນຍ້າຍເນາະ ຍ້າຍໂລໄປຢູ່ຂ້າງນັ້ນ ແມ່ນ ດຽວໄປຊື້ປີ້ນຳກັນ ໂຊນດ້ານໃນຊິເປັນຈັ່ງໃດພີ່ນ້ອງ ມານຳຈຸອ້າຍເພິ່ນພີ່ນ້ອງ ເປັນຈັ່ງໃດເນາະ ມື້ນີ້ລາວຊິເຊຍບໍ່ ຫຼືບໍ່ເຊຍບໍ່ ຫຼືວ່າຕີມໍຊິເອົາໄປບໍ່ເນາະ ເບິ່ງບັນຍາກາດນຳກັນຊິເປັນຈັ່ງໃດເນາະ ເຂົ້າໄປໂຊນດ້ານໃນ ຄົນກຳລັງເຂົ້າມາຫຼາຍພີ່ນ້ອງ ແມ່ນ ສ່ວນຫຼາຍຈະເປັນໄວລຸ້ນເນາະ ໄວລຸ້ນນີ້ມັກແຮງພີ່ນ້ອງ ໄວກາງຄົນເນາະ ວ້າຍ ເຂົ້າມາດ້ານໃນແລ້ວ. ມື້ນີ້ກະບັນຍາກາດນີ້ຄືຝົນຊິຕົກພີ່ນ້ອງ ແຕ່ບໍ່ຮູ້ຊິຕົກບໍ່ເນາະ ກະເບິ່ງນຳກັນພີ່ນ້ອງ ຊິເປັນຈັ່ງໃດ ແມ່ນ ໂອ້ ເສື້ອຟິງນະດຽວນີ້ ຕົວະກູດຽວນີ້. ສຳຄັນຄືໄປຊື້ປີ້ດ້ານນັ້ນພີ່ນ້ອງ ເພິ່ນວ່າປີ້ 10 ພັນນະ ຊິເປັນ 10 ພັນບໍ່ ຫຼືວ່າເປັນຈັ່ງໃດເນາະ ໄປນຳກັນພີ່ນ້ອງ ແມ່ນ ເນາະ ນີ້ເນາະ ໄປພີ່ນ້ອງ ໄປເລາະຊື້ປີ້ເນາະ ປີ້ກໍຢູ່ໂຊນດ້ານນັ້ນເດີ ຊື້ປີ້ນຳກັນ ຊິເປັນຈັ່ງໃດພີ່ນ້ອງ. ເຂົ້າມາແຕ່ລະເທື່ອນະ ເຮົາຈະຈອດດ້ານຫຼັງເນາະ ແຕ່ວ່າມັນຈະມີສອງຈຸດສອງບ່ອນເນາະພີ່ນ້ອງ ເບິ່ງ ອ້າຍນ້ອງມາເນາະ ແມ່ນ ອໍ ເນາະ ຄືວ່າຄົນຫາຊື້ປີ້ຮູ້ສຶກແບບຫຼາຍເນາະ ເຮົາໜ້າຈະໄດ້ຖ້າຊື້ປີ້ແລ້ວ ແມ່ນ ຖ້າຊື້ປີ້ກັນ ເບິ່ງບັນຍາກາດຄືຟ້າຝົນພີ່ນ້ອງ ເບິ່ງ ຄືຊິຕົກນີ້ແຫຼະ ໂອ້ ຊື້ປີ້ກ່ອນ ຊື້ປີ້ກ່ອນ. ລໍຊື້ປີ້ຢູ່ນຳປ້າ ຍັງບໍ່ໄດ້ປີ້ພີ່ນ້ອງເອີຍ ຕຶດໆ ເບິ່ງ ແຕ່ມັນຈະເປັນຈຸດຂາຍປີ້ເນາະ ໄປຊື້ປີ້ນີ້ກ່ອນພີ່ນ້ອງ 10 ພັນ 10 ພັນພີ່ນ້ອງ ປີ້ໜຶ່ງ ບ່ອນຂາຍປີ້ເນາະ. ເບິ່ງຈຸດຂາຍປີ້ພີ່ນ້ອງ ຖ້າກ່ອນ ຫຼັງຈາກຊື້ປີ້ແລ້ວກໍຍ່າງເຂົ້າໄປໂຊນດ້ານໃນ ຊິເປັນຈັ່ງໃດພີ່ນ້ອງ ແມ່ນ ຍ່າງເຂົ້າໄປບັນຍາກາດຮູ້ສຶກແບບຄົນນີ້ ປາໂທ້ ເລີ່ມຫຼາຍແລ້ວ ເບິ່ງ ຖ້າວ່າບໍ່ຫຼາຍ ຫຼາຍເດ້ ແມ່ນ ຄົນເຂົ້າມາຫຼາຍເຕີບຢູ່. ຊື້ປີ້ພີ່ນ້ອງ ຊື້ປີ້ກ່ອນ. ປີ້ລະ 10 ພັນເດີ ຂອບໃຈ. ນີ້ພີ່ນ້ອງ ໄດ້ປີ້ແລ້ວບໍ່ເນາະ ເຂົ້າໄປດ້ານໃນຊິເປັນຈັ່ງໃດ ປຶບ ລາວ AF ພີ່ນ້ອງ AFC ເນາະ ໄປ ໂອ້ ມັນຮູ້ສຶກແບບຄົນຫຼາຍເລີຍພີ່ນ້ອງ ແມ່ນວ່າບໍ່ຫຼາຍກະຫຼາຍເຕີບເລີຍພີ່ນ້ອງ ແມ່ນ ບໍ່ຮູ້ວ່າສອງຢ່າງນີ້ມັນຊິເປັນຈັ່ງໃດນີ້. ຫຼາຍປີ້ເນາະ ມັນຖືກປີ້ພີ່ນ້ອງ ປີ້ນີ້ຢູ່ຊ່ອງໃດບໍ່ຮູ້ເນາະ ແຕ່ວ່າມື້ນີ້ແບບຮູ້ສຶກແບບຄົນຫຼາຍອີ່ຫຼີພີ່ນ້ອງ ຫຼາຍ ໂຄດຫຼາຍເລີຍແຫຼະ ແມ່ນ ນີ້ ໄປພີ່ນ້ອງ ແຕ່ປັດຈຸບັນນີ້ເພິ່ນຍັງບໍ່ເປີດຢູ່ເນາະ. ອີກຈັກໜ້ອຍໜຶ່ງ ອີກຈັກໜ້ອຍໜຶ່ງ ຖ້າກ່ອນພີ່ນ້ອງ ເບິ່ງ ຄົນເລີ່ມຫຼັ່ງໄຫຼກັນເຂົ້າມາພີ່ນ້ອງ ແມ່ນ ເລີ່ມຫຼັ່ງໄຫຼກັນເຂົ້າມາແລ້ວ ຫຼັ່ງໄຫຼກັນເຂົ້າມາແລ້ວ ແມ່ນ. ສ່ວນຫຼາຍຈະເປັນໄວລຸ້ນ ໄວກາງຄົນພີ່ນ້ອງ ເລີ່ມເຂົ້າມາເນາະ ແມ່ນ. ເຮົາຈະບໍ່ຮູ້ເຮົາຢູ່ໂຊນໃດພີ່ນ້ອງ ແຕ່ເຮົາຕ້ອງຍ່າງໄປນຳເຂົາເຈົ້າພີ່ນ້ອງ ແມ່ນ ຍ່າງໄປນຳເຂົາເຈົ້າ ແລ້ວຂຶ້ນໂຊນນັ້ນ ແມ່ນ. ເພິ່ນອາດຈະເປີດຢູ່ແຖວໂຊນນັ້ນ ແມ່ນ. ປຶບ ພີ່ນ້ອງ ແຕ່ຕອນນີ້ເວລາຍັງບໍ່ຮອດໂມງພີ່ນ້ອງ ແມ່ນ ຍັງບໍ່ຮອດໂມງຢູ່ເນາະ. ຖ້າຮອດໂມງນີ້ກໍໜ້າຈະຄັກຢູ່ພີ່ນ້ອງ ອີກຈັກໜ້ອຍໜຶ່ງເນາະ ໜ້ອຍໜຶ່ງເປີດເປັນທາງການພີ່ນ້ອງ. ເຫັນເພິ່ນໄປໃສຫຼາຍໆ ເຮົາຕ້ອງໄປນຳເຂົາເຈົ້າພີ່ນ້ອງ ເອີ ແມ່ນ. ໂອ້ ພີ່ນ້ອງ ມີຫ້ອງນອກຫ້ອງນ້ຳພີ່ນ້ອງ ແມ່ນ. ໄປເບິ່ງນຳກັນຊິເປັນຈັ່ງໃດພີ່ນ້ອງ ຍ່າງນຳກັນຫັ້ນແຫຼະ ແມ່ນ. ເບິ່ງພຸ້ນ ຝັ່ງນັ້ນກໍມີ ຝັ່ງນີ້ກໍມີເນາະ. ໂອ້ ແບບວ່າເພິ່ນປິດໝົດພີ່ນ້ອງ ສ່ວນຫຼາຍເຂົາຈະເປີດຂຶ້ນດ້ານເທິງບໍ່ເນາະ. ກະເບິ່ງນຳກັນເນາະ ຊິເປັນຈັ່ງໃດເນາະ ແມ່ນ. ເບິ່ງກັນ ຍ່າງໄປນຳກັນພີ່ນ້ອງ ຍ່າງໄປນຳອ້າຍນ້ອງເພິ່ນເນາະ. ພຸ້ນ ອັນນີ້ກໍປິດພີ່ນ້ອງ ໜ້າຈະແມ່ນເຂົ້າດ້ານນັ້ນຢ່າງດຽວເນາະ ແມ່ນ. ບໍ່ຕ້ອງວ່າໄລຍະຫ່າງເນາະ ເບິ່ງວ່າຟຸດບອນລາວຈະມີຄົນເຊຍຫຼາຍບໍ່ ຫຼືບໍ່ຫຼາຍພີ່ນ້ອງ. ນັ້ນແຫຼະ ກະໃຫ້ເບິ່ງນຳກັນຊິເປັນຈັ່ງໃດເນາະ ວ່າມື້ນີ້ມັນຊິມ່ວນບໍ່ ຊິມັນບໍ່ ຜູ້ແຊຜູ້ສາວຊິຫຼາຍບໍ່ຫັ້ນນະ. ເອີ ຍ່າງໄປນຳຈຸອ້າຍໆຄົນນີ້ເນາະ ລົດຢູ່ບໍ່ໄກໆພີ່ນ້ອງ ລົດນະ ຕາຍ ຕາຍຄັກ ແມ່ນ ລົດຢູ່ບໍ່ໄກໆພີ່ນ້ອງ. ໂອ້ ໂຊນໃດເພິ່ນຈະເປີດເດ້ເນາະ ແມ່ນ ຈະແມ່ນໂຊນຂ້າງດຽວບໍ່ ເພິ່ນອາດຈະເປີດຂ້າງດຽວບໍ່ ຫຼືວ່າຈັ່ງໃດເນາະ. ທີ່ຈິງເຮົາຕ້ອງຍ່າງໄປນຳພີ້ພີ່ນ້ອງ ແມ່ນ. ທີ່ຈິງເພິ່ນຈະເປີດຢູ່ຂ້າງດຽວບໍ່ ຫຼືຈັ່ງໃດພີ່ນ້ອງ ແມ່ນ. ໄປ ໄປນຳກັນພີ່ນ້ອງ ແຕ່ສຳຄັນຄືມີຫ້ອງນອກຫ້ອງນ້ຳ ໄປເຂົ້າຫ້ອງນອກຫ້ອງນ້ຳກ່ອນເດີພີ່ນ້ອງເດີ ແມ່ນ. ໄປຫາເຂົ້າຫ້ອງນ້ຳກ່ອນ ສຳຄັນ. ໂອ້ ນີ້ຈະມີແບບອາຫານການກິນພີ່ນ້ອງ ນີ້ນະ. ໂອ້ ເຫັນບໍ່ນີ້ ຈະເປັນໂຊນອາຫານການກິນ ເຂົ້າມາດ້ານໃນໄດ້ພີ່ນ້ອງ ແມ່ນ. ເບິ່ງ ບາງຄົນກໍກິນເຂົ້າກິນນ້ຳກໍໄດ້ ບາງຄົນ ແມ່ນ ກິນເຂົ້າກິນນ້ຳກ່ອນ ຮຽບຮ້ອຍແລ້ວກໍເຂົ້າໄປ. ໂອ້ ແບບຄົນຫຼາຍເນາະ ຫຼາຍແຮງພີ່ນ້ອງ ແມ່ນ ພີ່ນ້ອງ. ເຂົ້າໄປດ້ານໃນພີ່ນ້ອງ ຊິເປັນຈັ່ງໃດ. ໂອ້ ຢາກໄດ້ກວດປີ້ແລ້ວກໍເຊັກປີ້ຢາກດີພີ່ນ້ອງ ແມ່ນ ກວດປີ້ແລ້ວກໍເຊັກປີ້ແລ້ວກໍໄດ້ເຂົ້າໄປດ້ານໃນພີ່ນ້ອງ. ໂອ້ ໜ້າຈະແມ່ນຜູ້ນີ້ພີ່ນ້ອງ ແມ່ນ ປ້ອງກັນພີ່ນ້ອງ ອ້າຍນ້ອງປ້ອງກັນເຮົາເຂົ້າໄປພີ່ນ້ອງ. ເວລາເຊັກປີ້ກ່ອນເນາະ ເຊັກປີ້ກ່ອນຮຽບຮ້ອຍ. ໂອ້ ເບິ່ງພີ່ນ້ອງ ເບິ່ງ ທາງເຂົ້ານີ້ເພິ່ນອາດຈະເປີດທາງດຽວພີ່ນ້ອງ ແມ່ນ ເປີດໃຫ້ປະຕູດຽວເນາະ ເກດເນາະ ແມ່ນ. ດຽວເຮົາກໍໄປນຳກັນ ຊິເປັນຈັ່ງໃດພີ່ນ້ອງ. ຄລິບນີ້ຍາວຢຽດເນາະ ຍາວຢຽດນຳກັນ ເປັນຈັ່ງໃດ ທາງເຂົ້າປະຕູເນາະພີ່ນ້ອງ. ເພິ່ນອາດຈະເປີດທາງດຽວ ແມ່ນ One way. ໂອ້ ພີ່ນ້ອງ ແມ່ນ ເພິ່ນກວດເພິ່ນຫຍັງພີ່ນ້ອງ ອ້າຍນ້ອງເຮົາຕ້ອງກວດແລ້ວພີ່ນ້ອງ ເພິ່ນກວດກ່ອນເນາະ ລົງລຸ່ມພີ່ນ້ອງ. ໄປອັນເທິງນຳກັນພີ່ນ້ອງ ເບິ່ງແຕ່ຈຸດບ່ອນກວດພີ່ນ້ອງເນາະ ທາງເຂົ້າທາງດຽວ ຄົນໜ້າຈະຫຼາຍພີ່ນ້ອງ ເພາະວ່າມັນເປັນຈຸດທາງເຂົ້າທາງດຽວພີ່ນ້ອງ. ທາງຫຼັງນັ້ນເລີ່ມຕຶມໆແລ້ວພີ່ນ້ອງ ເປັນຈັ່ງໃດໄປ ຮູ້ສຶກແລ້ວ ໄປນຳກັນເນາະ ເປັນຈັ່ງໃດໄປ. ໂອ້ ພີ່ນ້ອງ ເຕັມເລີຍວ່າຊັ້ນເນາະ ໄປໃສເນາະ ບໍ່ຮູ້ແລ້ວເນາະ ໜ້າຈະຂຶ້ນດ້ານເທິງພີ່ນ້ອງ ເປີດເປັນທາງການແລ້ວພີ່ນ້ອງ ເຫັນບໍ່? ໄປດ້ານເທິງເນາະ ເປັນຈັ່ງໃດໄປ ເອົາໄປໂຊນດ້ານເທິງກໍໄດ້ ດ້ານລຸ່ມດ້ານເທິງກໍໄດ້ ແຕ່ວ່າປັດຈຸບັນນີ້ເປີດແລ້ວພີ່ນ້ອງ. Ladies and gentlemen, please stand up for the national anthem of Nepal. ເບິ່ງພີ່ນ້ອງ ເຮົາໄປຢູ່ແຖວໂຊນດ້ານເທິງພີ່ນ້ອງ ຈະເປັນຈັ່ງໃດເນາະ. ມີຄົນນັ່ງແລ້ວບໍ່? ດຽວເດີ ເບິ່ງພີ່ນ້ອງ. າລົບແຫ່ງຊາດພີ່ນ້ອງ ບຣູໄນກ່ອນເນາະ ແມ່ນ. ກຳລັງຮ້ອງເພງຊາດຢູ່ເນາະ. ຕົບມືພີ່ນ້ອງ. And now the national anthem of Laos. ເພງຊາດລາວພີ່ນ້ອງ. ອັນແລ້ວພີ່ນ້ອງ ເພງຊາດກໍຈົບໄປເນາະ ວັນນີ້ກຽມພີ່ນ້ອງ ກຽມເປີດໂຕເປັນທາງການພີ່ນ້ອງ ເປີດໂຕຊິເປັນຈັ່ງໃດເນາະ ເບິ່ງບັນຍາກາດນຳກັນຊິເປັນຈັ່ງໃດເນາະ ວັນນີ້ນະ ວ່າຊິເດືອດບໍ່ ຫຼືບໍ່ເດືອດເນາະ ຊິແດງເດືອດບໍ່ ຫຼືບໍ່ແດງເດືອດພີ່ນ້ອງ ແມ່ນ ກຳລັງເປີດເປັນທາງການອີກຈັກໜ້ອຍ ຖ້າພີ່ນ້ອງ ຖ້າ ກອງປາຍເອົາແລ້ວພີ່ນ້ອງ ແລ້ວ ໄດ້ພີ່ນ້ອງ ແດງເດືອດພີ່ນ້ອງ 7 ໂມງ 1 ນາທີພີ່ນ້ອງ ຊິເປັນຈັ່ງໃດພີ່ນ້ອງເນາະ ຊິເປັນຈັ່ງໃດພີ່ນ້ອງປ້ອງປາຍເນາະ ຕີມໍກັບລາວພີ່ນ້ອງ 7 ໂມງຕົງເນາະ ເບິ່ງບັນຍາກາດນຳກັນ ບໍ່ຕ້ອງຫຼາຍຢ່າຫ່າງເນາະ ເປັນຈັ່ງໃດເນາະ. ໂອ້ເນາະ ລາວນີ້ໜ້າຈະແມ່ນຊຸດສີແດງພີ່ນ້ອງເດີ ລາວເດີ ລາວໃສ່ເສື້ອສີແດງພີ່ນ້ອງ ແມ່ນ ຕີມໍໃສ່ເສື້ອສີຟ້າພີ່ນ້ອງ ນັ້ນແຫຼະ ຊິເປັນຈັ່ງໃດພີ່ນ້ອງ ຂະນະນີ້. ພີ່ນ້ອງເອີຍ ພີ່ນ້ອງ ໂອ້ ເຮີ້ຍ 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 ພີ່ນ້ອງ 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 ກະຈາຍພີ່ນ້ອງ ນີ້ພີ່ນ້ອງ ກັບ ຊິເປັນຈັ່ງໃດພີ່ນ້ອງ ຫາລຸ້ນຫາເຊຍວ່າລາວຊິເສຍບໍ່ ຫຼືຊິໄດ້ພີ່ນ້ອງ ຫາເຊຍສະເໝີ ສະເໝີຢູ່ພີ່ນ້ອງ. ສາວເນາະ ພີ່ນ້ອງ ໄປ ດຽວນີ້ກຳລັງຫາຊ່ອງວ່າງພີ່ນ້ອງ ແມ່ນ ນີ້ກຳລັງຫາເຊຍ ຊິເປັນຈັ່ງໃດພີ່ນ້ອງປ້ອງປາຍເອີຍ ຊິເປັນຈັ່ງໃດເນາະ. ຊ່ວງນີ້ລາວກຳລັງໄດ້ປຽບໃນການຄອງບານນີ້ ແມ່ນ. ໄປແລ້ວ ບໍ່ໄປແລ້ວ. ໂອ້ ໃຊ່ມັນວາງເລີຍບໍ່ນີ້ນະ? ແມ່ນ. ເອົາ ແລ້ວນີ້ພີ່ນ້ອງ ເອີ ເນາະ. ຈັ່ງໃດພີ່ນ້ອງ ຊ່ວງນີ້ກຳລັງຫາລຸ້ນຫາເຊຍ ຫາລຸ້ນຫາເຊຍ ເຕະມຸມຊິເປັນຈັ່ງໃດເນາະ. ແມ່ນ ຫາເຊຍພີ່ນ້ອງ ເຕະມຸມ ເຕະມຸມພີ່ນ້ອງ ເປັນຈັ່ງໃດ? ກຽມຊິໄດ້ລຸກແລ້ວພີ່ນ້ອງ ກຽມຊິໄດ້ມີເຊຍແລ້ວ ບັດນີ້ກຽມແລ້ວບັດນີ້ໃດ ຄັນເຂົ້າຄືນີ້ກໍຕ້ອງໄດ້ລຸກເຊຍເຕັມທີ່ແລ້ວນີ້. ແມ່ນ ເອົາພີ່ນ້ອງ ເຮີ້ຍ ເອີ ພີ່ນ້ອງ ເອີ ເຕະອີກເທື່ອໜຶ່ງພີ່ນ້ອງ ເປັນຈັ່ງໃດເນາະ? ຊິໄດ້ລຸ້ນນຳກັນຄັ້ງທີສອງ ເປັນຈັ່ງໃດ? ພາເຕະມຸມອີກຄັ້ງທີສອງ. ພາລຸ້ນພາເຊຍພີ່ນ້ອງ ເປັນຈັ່ງໃດ? ແມ່ນ ມັນກໍມາຮອດ ເອີ ເອີຍ ເອີຍ ດຽວພີ່ນ້ອງ ອໍ ພີ່ນ້ອງ ບັກຫຼາຍພີ່ນ້ອງ ເຮົາວ່າແລ້ວ ເຮົາວ່າແລ້ວ ຮອບນີ້ຕ້ອງບໍ່ເຫຼືອ. ເຮົາວ່າແລ້ວພີ່ນ້ອງ ເຮົາວ່າແລ້ວ ບໍ່ເຫຼືອລະ. ໂອ້ ເດີນກໍຈະໄປປຽກ ເດີນປຽກແດ່ ມັນກໍ ມັນມື່ນພີ່ນ້ອງ ແມ່ນມື່ນຫຼາຍ. ອໍ ເຈັບແລ້ວພີ່ນ້ອງ ບໍ່ຮູ້ຊິລຸກບໍ່ພີ່ນ້ອງ. ເອີ ນັ້ນແຫຼະ ມາເອົາໂຕແລ້ວພີ່ນ້ອງ ເຈັບຫຼາຍລະ. ແມ່ນ ກຽມພີ່ນ້ອງເບິ່ງທ່າເຕະພີ່ນ້ອງ ຊິເປັນຈັ່ງໃດພີ່ນ້ອງ. ເອີ ເຮົາລຸ້ນກັນພີ່ນ້ອງ ເປັນຈັ່ງໃດ? ອີກບາດໜຶ່ງພີ່ນ້ອງ ກຽມບາດນີ້ແຫຼະ. ເອີ ເອີຍ ເອີຍ ດຽວພີ່ນ້ອງ ອໍ ພີ່ນ້ອງ ບັກຫຼາຍພີ່ນ້ອງ ເຮົາວ່າແລ້ວ ເຮົາວ່າແລ້ວ ຮອບນີ້ຕ້ອງບໍ່ເຫຼືອ. ເຮົາວ່າແລ້ວພີ່ນ້ອງ ເຮົາວ່າແລ້ວ ບໍ່ເຫຼືອລະ. ຕໍ່ເວລາອີກ 2 ນາທີພີ່ນ້ອງ ແມ່ນ ໄປ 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 ພີ່ນ້ອງ. ເອີຍ ມາແມ່ລູກເອີຍ ມາແມ່ ມາແມ່ ເປັນລົມ. ເນາະ ຫຼາຍເນາະ ເບິ່ງ. ນີ້ກໍເປັນຄົນຫຼາຍມື້ໜຶ່ງພີ່ນ້ອງ ຊຸມນຸມໃຫຍ່ພີ່ນ້ອງ ເປັນຄົນຫຼາຍອີກມື້ໜຶ່ງນະ. ເບິ່ງ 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 ລະວັງພີ່ນ້ອງ ລະວັງໃຫ້ແທ້ພີ່ນ້ອງ. ຜູ້ຢູ່ກອງກາງນີ້ ມາເບິ່ງກອງກາງນີ້ ກອງກາງນີ້ກໍວ່າຜູ້ໃຫຍ່ອີ່ຫຼີເນາະ. ໂອ້ ພີ່ນ້ອງ ມັນກະ ໂອ້ໂຫ ພີ່ນ້ອງ ລາວຕັ້ງໜຶ່ງ ລາວຊະນະໄປເນາະ. ໄປແລ້ວພີ່ນ້ອງ ພັກພໍຢາກຜ່ອນກໍພັກໄດ້ພີ່ນ້ອງ ແມ່ນ. ໄປພີ່ນ້ອງ ພັກຜ່ອນພີ່ນ້ອງ ຄົນຫຼາຍເຕີບພີ່ນ້ອງ. ໂອ້ຍ ໂອ້ ຄົນກໍໄປພັກຜ່ອນ ກິນນ້ຳກິນໃນພີ່ນ້ອງ ແຕ່ເຮົານີ້ຢືນມາກ່ອນພີ່ນ້ອງ ຄົນຫຼາຍເນາະ ຫຼາຍກວ່າປົກກະຕິແລ້ວແຫຼະ. ອໍ ຍາວກວ່າພຸ້ນເນາະ ຄິດວ່າຊິມີແຕ່ຢູ່ນີ້ເນາະ ຍາວເລີຍ ໄກເຕີບພີ່ນ້ອງ. ແມ່ນ ເປັນໂຊນໂຕະສີເຫຼືອງ. ກັນເດີ ນິກກີ້ເດ້ ເບິ່ງເທິງຫົວແມ່ນະ. ຂອງປ້ອງປາຍນີ້ຄືຕັ້ງສອງພີ່ນ້ອງ ມື້ນີ້ເນາະ ລາວຈະໄປຢູ່ຟາກນັ້ນ ແມ່ນຟາກຊ້າຍເນາະ ແມ່ນຕີມໍຈະຢູ່ຟາກຂວາພີ່ນ້ອງ. ແມ່ນ ແມ່ນແຫຼະ ຖ້າລຸ້ນຖ້າເຊຍ ຖ້ານຳກັນຊິເປັນຈັ່ງໃດພີ່ນ້ອງ. ແມ່ນ ຖ້າລຸ້ນຖ້າເຊຍນຳກັນ ນີ້ພີ່ນ້ອງ. ຕອນນີ້ກຳລັງອັນນັ້ນຢູ່ພີ່ນ້ອງ ກຳລັງ ລູກບານຊິເປັນຈັ່ງໃດພີ່ນ້ອງ. ນີ້ ເລີ່ມແລ້ວພີ່ນ້ອງ ເລີ່ມແລ້ວເດ້ ເລີ່ມພີ່ນ້ອງ ຊິເປັນຈັ່ງໃດຕໍ່ໄປນີ້ ຊິຕີສະເໝີໄດ້ບໍ່ ຫຼືວ່າລາວຊິໄດ້ ຫຼືຊິເສຍເນາະ. ຈັນທະວີໄຊ ອຸທຸມພອນ Player number 7. ເອົາ ຕັ້ງເລີຍຕິລະ. ເສຍຈຸດໂທດພີ່ນ້ອງເອີຍ ພີ່ນ້ອງ. ດຽວພີ່ນ້ອງ ເມື່ອກີ້ນີ້ເນາະ ເມື່ອກີ້ແມ່ນອັນຕະລາຍພີ່ນ້ອງ ແມ່ນແບບນີ້ ລູກແບບນີ້ນີ້ແຮງອັນຕະລາຍພີ່ນ້ອງ. ຖ້າເບິ່ງລູກ ໂອ້ ໝົດ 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 ໝົດ. ໂອ້ ເອີ. ຫຼາຍ. ເອົາບໍ່ເລື່ອງຊະ ຫຍຸ້ງຍາກຫຼາຍພີ່ນ້ອງແມ່ນ. ທ້າຍເກມແລ້ວພີ່ນ້ອງ ທ້າຍເກມແລ້ວພີ່ນ້ອງ. ທ້າຍເກມແລ້ວພີ່ນ້ອງ ນີ້ ເປີດວັນນີ້ກໍໝົດເວລາແລ້ວພີ່ນ້ອງ. ໝົດເວລາພີ່ນ້ອງ ໝົດເວລາພີ່ນ້ອງເອີຍ. ຮຽບຮ້ອຍພີ່ນ້ອງປ້ອງປາຍ ຈົນເມື່ອຍພີ່ນ້ອງເອີຍ ໂພດໂພ. ກຽມລົງໄປພີ່ນ້ອງເນາະ ຈັກໜ້ອຍເນາະ ເພິ່ນລົງນຳກັນ ລົງໄປເນາະ. ສຸດທ້າຍນີ້ ຂໍໃຫ້ບັນດາທ່ານເດີນທາງກັບບ້ານດ້ວຍຄວາມສະຫວັດດີພາບ ແລ້ວພົບກັນໃໝ່ໃນໂອກາດໜ້າ. ຂໍຂອບໃຈ. ໂອ້ ພີ່ນ້ອງ ລາວຊະນະພີ່ນ້ອງ ຕີມໍພີ່ນ້ອງເອີຍ ພີ່ນ້ອງເອີຍ ຮຽບຮ້ອຍ 1 ປະຕູຕໍ່ 2 ພີ່ນ້ອງ. ແມ່ນ ໂອ້ ມື້ນີ້ຄົນຫຼາຍ ມື້ໜຶ່ງເປັນມື້ທີ່ວ່າຄົນຫຼາຍສຸດໆ ແມ່ນ ຫຼັງຈາກໄຮ່ນາໄຮ່ຕາຍັງບໍ່ໄດ້ຖ່າຍບ້ານນີ້ຫຼາຍເຕີບພີ່ນ້ອງ ດົນເຕີບ ຄົນໂຄດຫຼາຍເລີຍແມ່ນ ລົງໄປເນາະ. ເພື່ອຊິລົງນີ້ໄດ້ກໍບໍ່ທຳມະດາເລີຍພີ່ນ້ອງ ແມ່ນ ຈະເປັນຂັ້ນໄດລົງໄປເນາະ ແມ່ນ. ໂອ້ ພີ່ນ້ອງ ອໍ ຄົນໂຄດຫຼາຍ ແມ່ນ. ອໍ ຄິດວ່າຄົນຊິຫຼາຍປານນີ້. ໂພດໂພພີ່ນ້ອງ ພີ່ນ້ອງຄິດວ່າຄົນບໍ່ຫຼາຍເນາະ ແຕ່ທີ່ຈິງນີ້ 5,000 ປາຍພີ່ນ້ອງເດີ 5,000 ປາຍກວ່າຄົນພີ່ນ້ອງ ຖືວ່າເປັນມື້ຄົນຫຼາຍ ແລ້ວວ່າເຕົ້າໂຮມອີກມື້ໜຶ່ງພີ່ນ້ອງ ມີອາຫານການກິນ ມີຫຍັງ ໂອ້ ຄົບຊຸດພີ່ນ້ອງ ປ້ອງປາຍ ຄົບຊຸດເລີຍ. ເບິ່ງ ຊຶ່ງເຮົາຊິຍ່າງໄປລຸ່ມນະພີ່ນ້ອງ ແມ່ນ ຊຶ່ງເຮົາຊິຍ່າງໄປລຸ່ມ ມັນບໍ່ທຳມະດາພີ່ນ້ອງ. ເບິ່ງແຕ່ລົດເຮົາຢູ່ພຸ້ນ ລົດເຮົາເນາະ ຢູ່ໄກບໍ່ໄກນະ. ອໍ ບາງຄົນກະລົງທາງນັ້ນພີ່ນ້ອງ ດຽວເຮົາຊິຄ່ອຍໆຍ່າງລົງໄປລຸ່ມຫາໝູ່ຫາຄູ່ພີ່ນ້ອງ. ໂອ້ ຫຼາຍພີ່ນ້ອງ ແມ່ນ ເຮົາບໍ່ຄິດວ່າຄົນຊິຫຼາຍປານນີ້. ອັນນີ້ວ່າຄົນກຳລັງຫາໝູ່ຫາຄູ່ພີ່ນ້ອງ ດຽວຖ້າໝູ່ມາຈັກໜ້ອຍກ່ອນເນາະ ຢືນຖ້າໜຶ່ງກ່ອນ. ນັ້ນແຫຼະ ໂອເຄພີ່ນ້ອງ ປ້ອງປາຍ ເມື່ອກີ້ນີ້ເຮົາຖ່າຍຢູ່ໂຊນດ້ານເທິງເນາະ ໂອ້ ຄົນຫຼາຍແຮງເນາະ ບໍ່ຄິດວ່າຄົນຊິຫຼາຍປານນີ້ ເອົາແທ້ວ່າເນາະ. ໂອ້ ຄົນໂຄດຫຼາຍເລີຍ ແມ່ນ. ເຊິ່ງເຮົາຊິຍ່າງຮອດລົດ ມັນໃຊ້ເວລາຫຼາຍນາທີພີ່ນ້ອງ ແມ່ນ ເຊິ່ງຊິຮອດລົດ ປາໂທ້ ໄກເຕີບພີ່ນ້ອງ ລົດເຮົາ ລົດຢູ່ພຸ້ນ ຢູ່ໂຊນດ້ານໜ້າເນາະ ລົດເຮົາ ແມ່ນ. ເບິ່ງເຂົາຈະເຊຍພີ່ນ້ອງເນາະ ເຊຍເນາະ ຍັງມ່ວນກັນຢູ່ພີ່ນ້ອງ ແມ່ນ ໂຊນດ້ານໃນຍັງມ່ວນກັນຢູ່. ຕົວນີ້ມັນຈະເປັນແບບບ່ອນຂາຍອາຫານການກິນພີ່ນ້ອງ ແມ່ນບໍ່ ອາຫານການກິນເນາະ ມັກຈະໄດ້ກະຊື້ກິນພີ່ນ້ອງ ມັກຈະໄດ້ກະກິນພີ່ນ້ອງ ແມ່ນ ອາຫານການກິນຫຼາຍແຮງພີ່ນ້ອງ ແມ່ນ. ຫຼັງຈາກປີ 2025 ແລ້ວກະເປີດລະດູການໃໝ່ພີ່ນ້ອງ ແມ່ນ. ຄັກຫຼາຍ. ໂອ້ ປາໝຶກກໍມີພີ່ນ້ອງ ປາໝຶກກໍມີພີ່ນ້ອງ. ຄັກຫຼາຍພີ່ນ້ອງ ມື້ນີ້ນະ ເຊຍຈົນຄໍແຫບຄໍຕີກັນເນາະແມ່ເນາະ. ແມ່ນ ເຊຍແທ້ເຊຍວ່າ ເຮົາຕ້ອງຍ່າງໄປນຳລົດນີ້ພີ່ນ້ອງ. ອໍ ພຸ້ນພີ່ນ້ອງ ຍ່າງໄປນຳຈຸທີມງານເລີຍພີ່ນ້ອງ. ເຮົາຊິມາຈຸດນີ້ໄດ້ນີ້ບໍ່ທຳມະດາພີ່ນ້ອງ. ອໍ ໂທ້ ລົດຢູ່ພຸ້ນ ຢູ່ໃກ້ໆລົດພີ່ນ້ອງ ຍ່າງມາໄກເດ້ ບ່ອນລົດຢູ່ນະເນາະ. ເອົາໄວ້ກ່ອນພີ່ນ້ອງ ຍ່າງເອົາບ່ອນມີໄຟໜ້ອຍໜຶ່ງພີ່ນ້ອງ. ອັນໃດຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເດີ ມາເບິ່ງ ພາພີ່ນ້ອງມາເບິ່ງເຕະບານພີ່ນ້ອງ AFC ພີ່ນ້ອງ ອາຊຽນເນາະ. ສະໜາມນີ້ເປັນສະໜາມກິລາໃຫ້ແບບໃຫຍ່ສຸດໃນປະເທດລາວແລ້ວພີ່ນ້ອງ ສະໜາມກິລາຫຼັກ 16 ພີ່ນ້ອງເນາະ. ແຕ່ບ່ອນເຮົາມານີ້ ໂອ້ ເກືອບຮອດຊົ່ວໂມງພີ່ນ້ອງ ເຮົາຂີ່ລົດມາ ມາຖ່າຍໃຫ້ FC ແລ້ວກະອ້າຍເອື້ອຍນ້ອງຫັ້ນແຫຼະໄດ້ເບິ່ງເນາະ FC ທາງຝັ່ງໄທໄດ້ເບິ່ງພີ່ນ້ອງ. ແມ່ນ ເກືອບຮອດຊົ່ວໂມງພີ່ນ້ອງ ໄກແຮງພີ່ນ້ອງ. ລົດຫັ້ນກະຢູ່ດ້ານໜ້າພຸ້ນ ລົດນະ ລົດຈັກຫັ້ນເນາະ. ໄປນີ້ໄປຊອກຫາລົດອີກ ໄປນີ້ ອີກແລ້ວພີ່ນ້ອງ. ຊ່ວງຫຼັງໆຫັ້ນຝົນຕົກພີ່ນ້ອງ ຊ່ວງ 7-8 ໂມງຫັ້ນເນາະ ຝົນຕົກຫຼາຍເດນີ້ ຝົນບໍ່ຕົກພີ່ນ້ອງ. ອໍ ຍ່າງໄກເຕີບພີ່ນ້ອງ ຍ່າງມາກະແມ່ນ ເບິ່ງບັນຍາກາດເນາະ ບັນຍາກາດນຳກັນ ທີ່ເຮົາຊິໄປຊອກລົດຊອກລາອີກ ແມ່ນໄກເຕີບຢູ່. ເມື່ອກີ້ນີ້ຊ່ວງລົງມານີ້ຄົນຫຼາຍເລີຍ ຄົນຫຼາຍອີ່ຫຼີແຫຼະ. ແມ່ນ ດຽວນີ້ກະແມ່ນ ຈຸດຢູ່ໃສພີ່ນ້ອງ? ມື້ນີ້ມາຕອນເວັນຮະ ໂອເຄໄດ໋ ມາຕອນກາງຄືນນີ້ງົງເລີຍ ລົດຢູ່ໃສບໍ່ຮູ້ເລີຍພີ່ນ້ອງ. ຊິບຫາຍແລ້ວບັດນີ້ພີ່ນ້ອງ ບໍ່ຮູ້ລົດຢູ່ໃສເລີຍບັດນີ້ ເຫັນບໍ່? ງົງກໍແມ່ນ ຢ້ານ ໜ້າຈະແມ່ນລົດເຮົາຢູ່ດ່ານນັ້ນພີ່ນ້ອງ ງົງເຕີບ. ອໍ ໂຍ ໂອ ໂຍ ໂອ ໂຍ ເບິ່ງພີ່ນ້ອງ ພຸ້ນ ດ່ານນັ້ນພີ່ນ້ອງ ດ່ານນັ້ນເນາະ. ເຮົາໄປນີ້ ເຮົາຍັງໄປຊອກລົດເຮົາອີກນີ້ເນາະ ໄປຊອກລົດອີກເລີຍ ບໍ່ທຳມະດາເລີຍ. ອັນນີ້ກໍແມ່ນທາງເຂົ້າອີກໂຊນໜຶ່ງເນາະ ແມ່ນທາງອີກທາງໜຶ່ງ ແລ້ວກະດ່ານນີ້ກໍແມ່ນອີກທາງໜຶ່ງພີ່ນ້ອງ. ບ່ອນເຮົາມາທາງໃດວະ ລືມແລ້ວນີ້ນະ ພຸ້ນເນາະ. ລົດຈັກເຮົາຢູ່ດ່ານນັ້ນເນາະ ລົດຈັກເຮົາແມ່ນດ່ານນັ້ນ. ແລະພີ່ນ້ອງ ຖ້າຊິມັກຄລິບນີ້ຢ່າລືມພີ່ນ້ອງ ຝາກໄລ ຝາກແຊ ແລ້ວກໍຝາກຕິດຕາມ ເຮົາຈະບໍ່ພາດຄລິບໃໝ່ໆຂອງເຮົາເອງພີ່ນ້ອງ. ແມ່ນຫັ້ນແຫຼະ ໄປເລາະໄປຫຼິ້ນໄປກິນໄປທ່ຽວຢູ່ໃສກໍຢ່າລືມພີ່ນ້ອງ ຝາກເດີພີ່ນ້ອງເດີ ຝາກໄວ້ເນາະ ເອົາອົກອ້ອມໃຈໄວ້. ແມ່ນ ບໍ່ຮູ້ວ່ານັດໜ້າຊິເຕະຢູ່ໃສພີ່ນ້ອງ ກໍຢ່າລືມພີ່ນ້ອງ. ແມ່ນ ຄັນເຕະຢູ່ຫຼັກ 16 ນີ້ມັກຄືເກົ່າ ຄັນເຕະຢູ່ຕ່າງປະເທດໄປບໍ່ໄດ້ເນາະ. ແມ່ນ ໂອ້ ຫຍ້າພີ່ນ້ອງ ໄປຊອກຫາລົດກ່ອນພີ່ນ້ອງ. ພີ່ນ້ອງ ໄປຫາລົດກັນ. ອໍ ຊິໄປຫາລົດໄດ້ນະ ຊິໄປຊອກລົດ ເບິ່ງລົດ ລົດເຮົາຢູ່ໃສ ເຮົາຍັງບໍ່ຮູ້ວ່າລົດຢູ່ໃສເນາະ. ແມ່ນ ເດ້ ຢືນຢູ່ກັບຕົ້ນ ເບິ່ງພີ່ນ້ອງ ອັນນີ້ກໍເປັນໂຊນທາງອອກເນາະ ເນາະ. ຊິປິດຄລິບໜ້ອຍໜຶ່ງເນາະພີ່ນ້ອງ ແຕ່ມາເບິ່ງລົດກ່ອນວ່າທາງອອກມັນເປັນຈັ່ງໃດ ເພື່ອຊິເອົາລົດອອກໄດ້ນີ້. ໂອ້ໂທ້ ຫາຍແລ້ວພີ່ນ້ອງເອີຍ ເດິກມື້ນີ້ນະ. ເບິ່ງ ຢືນຫາລົດເດ້ພີ່ນ້ອງ ຈຸຢືນຢູ່ໜ້ອຍ. ແມ່ນ ໄປຫາຊອກລົດກັນເນາະ ເປັນຈັ່ງໃດພີ່ນ້ອງ. ໂອ້ ໂອ້ ຕາຍ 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 ພີ່ນ້ອງ ຕາຍ ຕາຍແທ້ໆ ພີ່ນ້ອງ. ພີ່ນ້ອງ ລົດມາແຕ່ໃສ ລົດນະ ໂຄດຫຼາຍພີ່ນ້ອງ. ແຕ່ວ່າລົດເຮົາຢູ່ໂຊນອັນໃດ ລົດເຮົາເນາະ ອີກຈັກໜ້ອຍກ່ອນ ອີກຈັກໜ້ອຍກ່ອນ ຈັ່ງຊິໄປຊອກລົດພີ່ນ້ອງ. ແມ່ນ ແຕ່ມາຈັ່ງຊີ້ນີ້ບໍ່ເຫັນລົດ ບໍ່ເຫັນລົດງ່າຍພີ່ນ້ອງ. ແມ່ນ ຖ້າກ່ອນ ຖ້າອັນເຂົາເຈົ້າອອກກ່ອນ ເຮົາຈັ່ງຊິເຂົ້າໄປເນາະ. ລົດຢູ່ດ້ານໃນພຸ້ນເນາະ ຢູ່ຂ້າງນັ້ນ ລົດເຮົາແມ່ນຢູ່ຂ້າງນັ້ນ ເພື່ອຊິອອກໄດ້. ຖ້າລົດຈັກໜ້ອຍໜຶ່ງກ່ອນ ພຸ້ນ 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 ຖ້າໝູ່ຖ້າຄູ່ໜຶ່ງກ່ອນ ເພື່ອຊິອອກມາໄດ້ ມັນບໍ່ໄດ້ງ່າຍພີ່ນ້ອງ. ແມ່ນ ເບິ່ງ ເຫັນບໍ່? ອໍ ແລ້ວກໍຊິໄປຕິດກັນອີກແລ້ວພີ່ນ້ອງ. ແມ່ນ ອອກຈາກນີ້ແລ້ວໄປຕິດກັນຢູ່ຫັ້ນອີກນີ້ ໄປຕິດກັນຢູ່ບ່ອນທາງອອກອີກພີ່ນ້ອງ. ແມ່ນ